ດີເວີຍ ເປັນແນວໃດ? ຢູ່ດີມີແຮງບໍ່? ໂອ້ ດັງໄຟ ໜຶ້ງເຂົ້າກິນແລ້ວບໍ່ນີ້? ໜຶ້ງເຂົ້າກິນເອງບໍ່? ດີ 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 ພີ່ນ້ອງເອີຍ. ນີ້ເນາະ ເພິ່ນດັງໄຟຮຽບຮ້ອຍ ເຮົາກໍໜຶ້ງເຂົ້າ ຊື້ໝາກຫຸ່ງມາວ່າຊິໃຫ້ເພິ່ນຕຳ ບໍ່ຮູ້ວ່າເພິ່ນກິນເຂົ້າຫຼືຍັງ. ກິນແລ້ວບໍ່? ກິນເຂົ້າທ່ຽງແລ້ວ. ປີ້ງກົງປີ້ງໄກ່ກໍມີນີ້ ຊຸດຕຳໝາກຫຸ່ງ. ເອົ້າ ຂອບໃຈ. ນັ້ນແຫຼະ ມີແຕ່ວ່າເອົາໄວ້ຕຳຕອນແລງເນາະ. ໂດຍ. ໂອ້ ໄດ້ກິນເຂົ້າກັບຫຍັງ? ທອດໄຂ່. ໂອ້ ທອດໄຂ່ກິນແຫຼະ. ໂອ້ ດີ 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 ດີ. ກັບມາເພິ່ນກໍເຮັດກິນເອງ ພີ່ນ້ອງເອີຍ. ໂອ້ ແກງໄຂ່ບໍ່? ແກງຫຼືທອດອັນນີ້? ທອດບໍ່ນີ້? ວ້າຍ ພີ່ນ້ອງເອີຍ ທອດໄຂ່ວ່າຊັ້ນ. ອັນນີ້ຄືໃສ່ນ້ຳມັນຫຼາຍແທ້ເວີຍ. ຄັບ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົ້າ ມື້ນີ້ກະບ່າວຫຼ້າກະໄດ້ເດີນທາງມາຫາທາງອາເບີຍພີ່ນ້ອງເອີຍ ຄືເກົ່າເນາະ. ມື້ນີ້ກະຫຼັງຈາກທີ່ວ່າຢຸດປີໃໝ່ເນາະພີ່ນ້ອງເນາະ ກະບໍ່ໄດ້ມາຫາເພິ່ນສອງສາມວັນແລ້ວເນາະພີ່ນ້ອງເນາະ. ກະຖືວ່າມື້ນີ້ກະຈະໄດ້ຊື້ເຂົ້າຂອງ ຫຼືວ່າຊື້ໝາກຫຸ່ງ ແລ້ວກະປີ້ງໄກ່ພີ່ນ້ອງເອີຍ ແລ້ວກະເຄື່ອງຕຳໝາກຫຸ່ງໄປຝາກເພິ່ນເນາະພີ່ນ້ອງເນາະ. ບ່າວຫຼ້າກະໄດ້ຊື້ມາແລ້ວ ດຽວໃຫ້ທຸກຄົນເບິ່ງ ມີທັງໝາກຫຸ່ງ ແລ້ວກະປີ້ງໄກ່ຢູ່ຂ້າງໃນເນາະພີ່ນ້ອງ. ຊື້ມາຝາກເພິ່ນພີ່ນ້ອງ ບໍ່ຮູ້ວ່າເພິ່ນກິນເຂົ້າກັບຫຍັງເນາະ ເພາະວ່າບໍ່ໄດ້ມາສອງສາມມື້ແລ້ວ ບໍ່ຮູ້ວ່າຢູ່ກິນຈັ່ງໃດພີ່ນ້ອງເອີຍ ຍັງບໍ່ຮູ້ຢູ່ເນາະ. ກະຊິໄດ້ໄປເບິ່ງເພິ່ນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ກະໃຫ້ທຸກຄົນໄປຕິດຕາມ ແລະ ຮັບຊົມກັບບ່າວຫຼ້າເນາະ. ເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ວ່າບໍ່ໄດ້ພໍ້ກັນດົນນານເນາະ ປີໃໝ່ແຕ່ລະຄົນເປັນຈັ່ງໃດເນາະ ສະບາຍດີຢູ່ບໍ່ເນາະທຸກຄົນເນາະ. ໂອເຄເນາະ ເຮົາກະບໍ່ມີຫຍັງຫຼາຍມື້ນີ້ເນາະ ກະຊິໄດ້ໄປພົບໄປພໍ້ກັນເລີຍເນາະ. ໂອເຄ ໄປພໍ້ກັນ. ອ້າວ ໂອເຄເນາະທຸກຄົນເນາະ ເຮົາກະເດີນທາງມາຮອດໜ້າບ້ານອາເບີຍແລ້ວພີ່ນ້ອງເອີຍເນາະ. ເຮົາຈະເຂົ້າໄປເບິ່ງວ່າເພິ່ນຊິຢູ່ບໍ່ມື້ນີ້ ວ່າຊິໄປສອບຖາມປີໃໝ່ໄປຫຼິ້ນໃສເນາະພີ່ນ້ອງເອີຍ. ເອົ້າ ຢູ່ພໍດີເລີຍ. ສະບາຍດີເວີຍ ເປັນແນວໃດ? ຢູ່ດີມີແຮງບໍ່? ໂອ້ ດັງໄຟ ໜຶ້ງເຂົ້າກິນແລ້ວບໍ່ນີ້? ໜຶ້ງເຂົ້າກິນເອງບໍ່? ດີ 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 ພີ່ນ້ອງເອີຍ. ນີ້ເນາະ ເພິ່ນດັງໄຟຮຽບຮ້ອຍ ເຮົາກໍໜຶ້ງເຂົ້າ ຊື້ໝາກຫຸ່ງມາວ່າຊິໃຫ້ເພິ່ນຕຳ ບໍ່ຮູ້ວ່າເພິ່ນກິນເຂົ້າຫຼືຍັງ. ກິນແລ້ວບໍ່? ກິນເຂົ້າທ່ຽງແລ້ວ. ປີ້ງກົງປີ້ງໄກ່ກໍມີນີ້ ຊຸດຕຳໝາກຫຸ່ງ. ເອົ້າ ຂອບໃຈ. ນັ້ນແຫຼະ ມີແຕ່ວ່າເອົາໄວ້ຕຳຕອນແລງເນາະ. ໂດຍ. ໂອ້ ໄດ້ກິນເຂົ້າກັບຫຍັງ? ທອດໄຂ່. ໂອ້ ທອດໄຂ່ກິນແຫຼະ. ໂອ້ ດີ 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 ດີ. ໄປຫຼິ້ນໃສ ເບິ່ງ ເບິ່ງ ພີ່ນ້ອງເອີຍ. ກິນແລ້ວອີ່ຫຼີພີ່ນ້ອງເອີຍເນາະ. ເພິ່ນກໍເຮັດຢູ່ເຮັດກິນເອງ. ປີໃໝ່ໄປຫຼິ້ນໃສເວີຍ? ໄປຫຼິ້ນຂົວຈົມ. ຂົວຈົມໃນບ້ານນີ້ເນາະ. ແມ່ນ. ຢູ່ດີມີແຮງເນາະ. ໂດຍ. ບໍ່ໄດ້ມາກັນ ບໍ່ໄດ້ມາຫຼາຍມື້ພີ່ນ້ອງເອີຍ. ເພິ່ນກໍຢູ່ດີມີແຮງ. ເປັນແນວໃດ ຄືສີຜົມແປກໆ ໄປ ອັນນ່າ ໄປຍ້ອມຜົມອີກ. ຄັກຢູ່ ປີໃໝ່ໄວລຸ້ນພີ່ນ້ອງເອີຍ. ເບີຍກະຊິຍ້ອມຕາມໝູ່ຕາມຄູ່ຕາມໄວລຸ້ນແຫຼະເນາະ ເບີຍເນາະ. ໂດຍ. ຄົນຫຼາຍບໍ່ຫຼິ້ນຢູ່ພີ້? ຫຼາຍ. ມ່ວນເນາະ. ໂດຍ. ສ່ວນຫຼາຍຈະບໍ່ໄດ້ໄປໃສເນາະ. ບໍ່. ມີແຕ່ຫຼິ້ນໃນໃກ້ໆເຮົານີ້. ໂອ້ ຂົວຈົມໃກ້ໆນີ້ບໍ່? ແມ່ນ. ໂອ້ ພີ່ນ້ອງເອີຍ ຂັບລົດໄຖໄປສົ່ງເຂົາ ເຂົາລົງໄປຂາຍເຄື່ອງ. ໂອ້ ຂັບລົດໄຖໄປສົ່ງເຂົາໄປຂາຍເຄື່ອງ. ໂອ້ຍ ແມ່ຂ້າງໆບ້ານນີ້ເດ້ ແມ່ນບໍ່? ແມ່ນ. ກໍພໍໄດ້ຫຼິ້ນນຳເພິ່ນຫັ້ນແຫຼະເນາະ. ແມ່ນ. ລະຫວ່າງອັນບ່າວຫຼ້າບໍ່ຢູ່ພີ່ນ້ອງເອີຍ ເພິ່ນກໍຫຼິ້ນຢູ່ໃນຫັ້ນແຫຼະ. ໂອ້ ກິນຄົນດຽວກໍຊິບໍ່ເປືອງເຂົ້າຫຍັງຫຼາຍພີ່ນ້ອງເອີຍ ຜູ້ ຍັງຫຼາຍຢູ່ພີ່ນ້ອງເອີຍເນາະ. ບໍ່ໄດ້ມາສອງມື້ສາມມື້ເລີຍເນາະ ໄປເນາະ. ໂດຍ. ນ້ອງເອີຍ ເອົ້າ ພີ່ນ້ອງ ຫຼັງຈາກທີ່ບ່າວຫຼ້າກັບເມືອກະ ກັບມາເພິ່ນກະເຮັດກິນເອງ ພີ່ນ້ອງເອີຍ. ໂອ້ ແກງໄຂ່ບໍ່? ແກງຫຼືທອດອັນນີ້? ທອດບໍ່ນີ້? ວ້າຍ ພີ່ນ້ອງເອີຍ ທອດໄຂ່ວ່າຊັ້ນ. ອັນນີ້ຄືໃສ່ນ້ຳມັນຫຼາຍແທ້ເວີຍ. ອັນນີ້ເປັນຂົ້ວໄຂ່ເດ້ນີ້. ໜຶ້ງກິນເອງເນາະ ເຂົ້າກັນເນາະ. ເພິ່ນກໍໜຶ້ງກິນເອງເດ້ພີ່ນ້ອງເອີຍນີ້ເນາະ. ບໍ່ໄດ້ມາອັບເດດດົນເຕີບແຫຼະ ເພິ່ນກໍໜຶ້ງເຂົ້າກິນເອງ. ຄັກຢູ່ ມາພໍດີກິນເນາະ ພໍດີເຂົ້າ ພໍດີບໍ່ເຫຼືອເນາະ. ຄັກໆໆ ກໍຕ້ອງແບບນີ້ລະວະ. ເອົາ ພີ່ນ້ອງເອີຍ ເພິ່ນກໍໜຶ້ງເຂົ້າກິນເອງ. ຫຼັງຈາກທີ່ເວລາມາຮອດກະມາເບິ່ງ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງກະຊິສອບຖາມເລັກໆນ້ອຍໆ. ໂອ້ຍ ເຫັນບ່າວພອນມາ ພີ່ນ້ອງເອີຍ ໄດ້ຍິນສຽງບ່າວພອນ. ເປັນຈັ່ງໃດບ່າວພອນ? ສະບາຍດີ ສະບາຍດີ. ໂອ້ ບ່າວບົວ ສະບາຍດີ ສະບາຍດີ. ມາມື້ດຽວກັນເນາະ. ແມ່ນ. ເປັນບໍ່ສະບາຍບໍ່ ຄືສຽງປ່ຽນ? ບໍ່ສະບາຍຕັ້ງແຕ່ວັນທີ 13 ເມສາພຸ້ນ. ພີ່ນ້ອງເອີຍ ເປັນໄຂ້ເນາະ. ເປັນໄຂ້. ກໍມາມື້ດຽວກັນ ມາ ບໍ່ໄດ້ນັດກັນເລີຍໃດ. ຄົນຕ່າງມາກໍ ແມ່ນ ເຮົາກໍໂທຫາເຈົ້າບໍ່ຕິດເດ້ ໂທຢູ່. ກໍບໍ່ໄດ້ຄິດວ່າຊິໄດ້ມາມື້ດຽວກັນເນາະ ພີ່ນ້ອງເອີຍ. ກໍພໍດີເສັດຈາກສົງການແລ້ວກໍຕ້ອງມາ. ແມ່ນໆ ເພາະວ່າອັນເຮົາກໍຕ້ອງມາເບິ່ງອັນການເປັນຢູ່ຂອງເພິ່ນເນາະ ຫຼັງຈາກທີ່ເຮົາຝາກໄວ້ ເພິ່ນກໍເຮັດກິນເອງເບິດໄດ໋ ພໍ່ເອີຍ. ແມ່ນ ມາເບິ່ງພີ່ນ້ອງເອີຍ ທອດໄຂ່ກະອາດຊິບໍ່ເປັນແດ່ພີ່ນ້ອງເອີຍ. ມື້ໜ້າກະຊິໄດ້ແນະນຳໃໝ່ພີ່ນ້ອງ. ຍັງ ໂອ້ ພຸ້ນ ນ້ຳ ອັນນັ້ນຄ້າຍໆວ່າຄືຫຍັງວະ ອັນນ້ຳມັນຍັງຫຼາຍຢູ່ເນາະ. ແຊບບໍ່ກິນນີ້? ແຊບເສີຍເນາະ. ໂອ້ ຕັດຜົມໃໝ່ຫຼໍ່ໄດ໋. ຫຼໍ່ຢູ່ເນາະ ຫຼໍ່ຢູ່. ພີ່ນ້ອງເອີຍ ຫຼັງຈາກທີ່ວ່າບໍ່ໄດ້ພໍ້ກັນສອງສາມມື້ ພີ່ນ້ອງເອີຍ ກັບມາກະເຮັດຢູ່ເຮັດກິນເອງກະໂອເຄ ໄຄແດ່ ສະບາຍໃຈ ພີ່ນ້ອງ. ເຫັນເພິ່ນເຮັດຢູ່ຄົວກິນເອງຫັ້ນເນາະ. ໂອ້ ຊື້ມາເປັນແຜງເລີຍບໍ່ຫາໄຂ່? ທີ່ວ່າບ່າວຫຼ້າເອົາເງິນໃຫ້ມື້ນັ້ນບໍ່ ໄປຊື້ເປັນແຜງເອົາໄວ້ເນາະ? ບໍ່ແລະ ເງິນແມ່ບຸນນຳ. ເພິ່ນກໍມາບໍ່ ຫຼັງຈາກທີ່ມາ? ມາມື້ວານມື້ຊືນນີ້. ເພິ່ນມາວານຊືນນີ້ເນາະ. ແມ່ນ ເພິ່ນມາຢ້ຽມເຈົ້າ. ແມ່ນ. ເພິ່ນກໍໃຫ້ເງິນ ຫຼັງຈາກທີ່ວ່າລາເມືອແລ້ວ ແມ່ບຸນກໍມາ. ແມ່ນ. ເພິ່ນມາຈັກຄົນ ບ່າວແຊນມາບໍ່? ເພິ່ນມາອັນແຈ້ງຂ່າວດີບໍ່? ບໍ່. ເປັນໄດ້ໃຜເພິ່ນວ່າຊິອັນມາເບິ່ງໃຫ້ບໍ່ເວີຍ? ຈັກ ວິດສົງການ ວິດສົງການພຸ້ນນະ ເພິ່ນຍັງຊິມາໃໝ່ຢູ່ແມ່ນບໍ່? ພີ່ນ້ອງເອີຍ ກໍດີໃຈນຳເພິ່ນເນາະ ຫຼັງຈາກທີ່ມາຮອດກະເພິ່ນເຮັດກິນເລີຍຫັ້ນນະ. ເວລາວ່າແລກໆວ່າຊິໃຫ້ເພິ່ນຕຳບັກຫຸ່ງ ກະຕອນແລງເນາະ ຈັ່ງຕຳເນາະ. ຕອນແລງເຂົາຈັ່ງຕຳ ກະເລື່ອງໄຟຟ້າ ທາງສາວບຸນກໍໄດ້ ເພິ່ນມາແວະ ເພິ່ນກະມີຂ່າວດີຫຍັງແດ່ມາບອກເຈົ້າ? ຍັງບໍ່ມີເນາະ ມີແຕ່ເລື່ອງໄຟເນາະ. ເພິ່ນມາເບິ່ງຫຼັກແລ້ວເປັນຈັ່ງໃດ ໄກເຕີບບໍ່ເພິ່ນວ່າ? ໄກເຕີບ ເພິ່ນວ່ານະ. ມັນຕ້ອງໃຊ້ປະມານ 2 ຫຼັກພຸ້ນແຫຼະ ເພື່ອຈະມາຮອດເຮົາເນາະ 2 ຫຼັກເສົາໄຟຟ້າເນາະ. ປະມານນີ້ແຫຼະພີ່ນ້ອງເອີຍ ເພາະວ່າມັນດຶງ ກະຕາມຫຼັກແລ້ວມັນກໍປະມານ ເບິ່ງ ໝ່ອງ 200 ນີ້ແຫຼະເນາະ ໝ່ອງ 200 ຫຼື 300 ເນາະ. ນີ້ຈາກເສົາໄຟໂຕນີ້ພີ່ນ້ອງເອີຍ ເສົາໄຟອອກຈາກນີ້ນີ້ໄປນີ້ພີ່ນ້ອງ ມັນໝ່ອງ 100 200. ເປັນໄງ ມີຫຍັງຕິດແຂ້ວ? ບໍ່ມີຫຍັງ. ຄັນມັນກໍຍັງແຫ້ງ. ກະຊິ ເພາະວ່າທາງອາເວີຍເພິ່ນກະບໍ່ໄດ້ມາດົນເຕີບ ກະເພິ່ນກະຊິແບບປັບປ່ຽນອັນການເປັນຢູ່ ຫຼັງຈາກທີ່ວ່າເຮົາກໍບໍ່ໄດ້ຢູ່ຄຸກຄີກັບເພິ່ນເນາະ. ໜຶ້ງເຂົ້າກິນເອງກໍໂອເຄຢູ່ ສະດວກສະບາຍຢູ່ລະວ່າ. ໂດຍ ເນາະ ສະດວກສະບາຍຢູ່ພີ່ນ້ອງເອີຍ. ທາງວາລາກໍໂລ່ງໃຈຢູ່ແບບຊີ້ ເຫັນເພິ່ນພໍເຮັດຢູ່ເຮັດກິນໄດ້ແລ້ວພີ່ນ້ອງເອີຍ ສະດວກສະບາຍ. ໂອ້ ນ້ຳໄປປ່ຽນເອົານ້ຳເນາະ ນ້ຳຕຸກ. ນັ້ນແຫຼະ ຊື້ແພງ ແພງເຕີບບໍ່ນ້ຳ? ບໍ່ແພງປານໃດລະວະ 6,000 ເນາະ. ໂອ້ ເພິ່ນກໍມີບ່ອນຂາຍນ້ຳເໝືອນກັນເດ້ພີ່ນ້ອງເອີຍ ນ້ຳອະນາໄມ. ນີ້ເຫັນເພິ່ນໄປຊື້ມາໄວ້. ມື້ເຊົ້ານີ້ກິນເຂົ້າຫຍັງເຊົ້ານີ້? ເຊົ້ານີ້ກິນເຂົ້າກັບທອດໄຂ່ຄືເກົ່າ. ທອດໄຂ່ພີ່ນ້ອງເອີຍ. ໂອເຄ ເພິ່ນກໍຍັງທອດໄຂ່. ພາບກໍຊິບໍ່ອັນນະປານໃດເດີພີ່ນ້ອງເອີຍ ໂທລະສັບມັນຮ້ອນເນາະ. ພາບມັນກໍຊິເລືອນລາງແດ່ພີ່ນ້ອງເອີຍ ໂທລະສັບຮ້ອນ ກະໂທລະສັບມັນເກົ່າແດ່ພີ່ນ້ອງເອີຍ ໂທລະສັບກໍບໍ່ຄ່ອຍດີປານໃດ. ຄັນເວລາເຈີອາກາດຮ້ອນອົບເອົ້ານີ້ກະ ມັນກະຊິແບບວ່າ ພາບມັນກະຊິເຊື່ອງຊ້າຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ເປັນຄົນທີ່ ອາເບີຍເພິ່ນກະຊິເວົ້າບໍ່ຄ່ອຍເກັ່ງປານໃດເດີພີ່ນ້ອງເດີ ກໍຕ້ອງຂໍໂທດຂໍອະໄພນຳ. ບາງອັນຄອມເມັນ ບາງຄົນກໍວ່າ ໂອ້ຍ ນ້ອງເພິ່ນນິໄສບໍ່ຄ່ອຍດີ ມັນບໍ່ແມ່ນເດີພີ່ນ້ອງເນາະ. ທາງອາເບີຍເພິ່ນກະນິໄສດີ ແຕ່ວ່າເປັນຄົນເວົ້າບໍ່ຄ່ອຍເກັ່ງຊື່ໆເນາະ ອາເບີຍເນາະ. ເປັນຄົນບໍ່ມັກເວົ້າແດ່ພີ່ນ້ອງ ຢາກຊຶງໆເຊົາໆແດ່ ກໍຕ້ອງຂໍໂທດຂໍອະໄພນຳເດີເນາະ. ບາງຄົນບໍ່ຮູ້ ບາງເທື່ອບໍ່ຮູ້ນິໄສເພິ່ນເນາະ ບາງເທື່ອກໍອາດຊິເວົ້າກັບເຮົາບໍ່ເກັ່ງປານໃດແມ່ນບໍ່? ໂດຍ. ເຮົາຖາມຄຳຕອບຄຳບາງທີ ບາງເທື່ອກໍຈັກບໍ່ຮູ້ຊິເວົ້າຫຍັງຄືກັນເນາະ ອາເບີຍເນາະ. ສ່ວນຫຼາຍເພິ່ນມັກແບບໃດ ອາເບີຍ ມັກຕະຫຼົກບໍ່ຫຼາຍກວ່າແມ່ນບໍ່? ມັກເວົ້າຕະຫຼົກແຫຼະ ຫົວສະອິດສະອ້ອຍໄປນຳວ່າຊັ້ນນະເນາະ ສ່ວນຫຼາຍ. ໄປຫຼິ້ນປີໃໝ່ສົງການກໍໂອເຄຢູ່ເນາະ. ຄົນຫຼາຍບໍ່ນີ້ ບ່ອນຫົວຈົມ? ບໍ່ຫຼາຍ ມັນຄືແຕ່ລະປີ. ແຕ່ລະປີກໍຫຼາຍເນາະ. ແຄ່ເພິ່ນ ສົງໄສເພິ່ນບໍ່ໃຫ້ຫຼິ້ນເນາະ. ແມ່ນ. ແຕ່ວ່າເພິ່ນບໍ່ໃຫ້ຫຼິ້ນຈິງຈັງຫັ້ນນະພີ່ນ້ອງ. ຖ້າເພິ່ນເປີດໃຫ້ຫຼິ້ນຈິງຈັງ ໂອ້ຍ ຄົນກໍຊິຫຼາຍປະມານນັ້ນແຫຼະເນາະ. ໂດຍ. ເພາະວ່າມັນ ທາງເມືອງເພິ່ນຊິຫ້າມແດ່ ຢ້ານແບບວ່າເຮົາ ຄົນມາຫຼິ້ນໃນຫ້ວຍນະຫຼາຍ ແລ້ວຕີກັນວ່າແຕ່ລະບ້ານເນາະ. ແມ່ນ. ເພິ່ນກໍບໍ່ໄດ້ເປີດໃຫ້ຫຼິ້ນແດ່ພີ່ນ້ອງເອີຍເນາະ. ອາກາດກະບໍ່ຄ່ອຍດີປານໃດພີ່ນ້ອງ ຮ້ອນ ຍາມນີ້ຮ້ອນແຮງອີ່ຫຼີ. ປະມານວັນທີ 17 ມື້ນີ້ກະເດືອນ 5 ພີ່ນ້ອງເອີຍ ອາກາດຮ້ອນເນາະ. ມື້ຄືນ ກາງຄືນນະ ມັນບໍ່ມີໄຟຟ້າ ມັນກະລຳບາກແດ່ໜ້ອຍໜຶ່ງເນາະ. ຮ້ອນຢູ່ບໍ່ກາງຄືນນະເບີຍ? ຮ້ອນຢູ່. ເນາະ ພີ່ນ້ອງເອີຍ ຮ້ອນຢູ່ເພິ່ນວ່າເນາະ. ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມື້ນີ້ກະມາຮອດມາຢ້ຽມມາຢາມອາເບີຍແຫຼະເນາະ ກະຊິໄດ້ມາເບິ່ງມາຕິດຕາມເພິ່ນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ບັນຍາກາດອັນຂ້າງນອກ ພີ່ນ້ອງເອີຍເນາະ. ອັນນີ້ກະເປັນສາລາ ພີ່ນ້ອງເອີຍ ທີ່ເພິ່ງສ້າງເສັດເນາະ ເວລາສ້າງເສັດແລ້ວກໍກັບລົງບ້ານລົງໄປເນາະ ພີ່ນ້ອງເນາະ. ນີ້ ອັນນີ້ກໍເປັນທີມງານ. ເອົ້າ ສະບາຍດີ ສະບາຍດີ ສະບາຍດີ. ເຮົາພອນກໍເດີນທາງເພິ່ງມາຮອດຄືກັນ ພີ່ນ້ອງເອີຍ ແບບວ່າບໍ່ໄດ້ນັດກັນນະ ພີ່ນ້ອງ ໂທຫາກັນກໍບໍ່ຕິດຊ້ຳ. ເປັນໄດວ່າບົວ ຢູ່ດີມີແຮງເນາະ? ໂດຍ ຢູ່ດີມີແຮງຢູ່. ໄປຫຼິ້ນໃສປີໃໝ່ສົງການ? ບໍ່ໄດ້ໄປ. ຢູ່ແຕ່ເຮືອນ. ຢູ່ແຕ່ເຮືອນເນາະ. ໂດຍ. ໄປໄດ້ອາເບີຍກັບມາຫຼິ້ນນຳເຈົ້າຢູ່ບໍ່? ກະບາງມື້ລາວກໍມາ ບາງມື້ລາວກໍບໍ່ໄດ້ມາເນາະ. ຫາກໍມື້ນີ້ລາວມາເນາະ ມາສາກແບັດ. ໂອ້ ໂດຍ ໂດຍ. ລາວມີບ່ອນສາກ. ໂອ້ ສະແດງວ່າທີ່ຜ່ານມາເພິ່ນກະໄດ້ຍິນຂ່າວວ່າໄປຂັບລົດໄຖເຂົາວ່າ ພາແມ່ນະໄປຂາຍເຄື່ອງວ່າ ໄປຫຼິ້ນແຖວຂົວຈົມນີ້ເພິ່ນວ່າ. ໂດຍ ເພິ່ນເວົ້າເອງ ຄືຊິແມ່ນ ອັນນີ້ກໍບໍ່ຢາກຮູ້ຄືກັນ ເນາະ. ເພິ່ນກໍບໍ່ໄດ້ໄປໃສດອກເນາະ ພີ່ນ້ອງເນາະ ເພິ່ນກໍໄປຫຼິ້ນແຖວຂົວຈົມຫັ້ນແຫຼະ ປີໃໝ່ພຸ້ນນະ. ເພິ່ນກໍຫຼິ້ນແຖວບ້ານນັ້ນແຫຼະ ຕາມພາສາເດັກນ້ອຍ ພີ່ນ້ອງເອີຍເນາະ. ກໍມີໝູ່ແດ່ ບໍ່ມີໝູ່ແດ່ ແມ່ນ ຈັກຊິວ່າຈັ່ງໃດເນາະ. ໂດຍ. ເນາະ ບ່າວພອນ ບ່າວພອນກໍເຫງົາແຮງເລີຍ ເປັນໄຂ້ ພີ່ນ້ອງເອີຍ. ໄຂ້ ບໍ່ໄດ້ປວດຫົວບໍ່? ບໍ່ໄດ້ປວດຫົວລະວ່າ? ບໍ່ໄດ້ປວດ. ໄຄແນ່ເນາະ ແຕ່ວ່າຈັກໜ້ອຍກໍເຂົ້າໄປຫຼິ້ນນຳອັນເອື້ອຍຫຍັງວະ ກັບອ້າຍຫຍັງ? ອ້າຍຄຳກັບເອື້ອຍເພັດສະໝອນເນາະ. ເອີ ອ້າຍຄຳກັບເອື້ອຍເພັດສະໝອນເນາະ ຕ້ອງເຂົ້າໄປເນາະ ເຂົ້າໄປຫຼິ້ນນຳເພິ່ນພີ່ນ້ອງ. ທາງວາລາກະຊິໄດ້ເຂົ້າໄປຫຼິ້ນນຳເພິ່ນ ເພາະວ່າຍັງເປັນໜີ້ເພິ່ນຢູ່ປະມານລ້ານໜຶ່ງ ຈາກອັນແມ່ແກ້ວເນາະພີ່ນ້ອງເນາະ ຝາກມາໃຫ້ເພິ່ນ ອັນຢູ່ປະມານອັນ 50 ໂດລາພີ່ນ້ອງເອີຍ ຕີເປັນເງິນກໍປະມານລ້ານໜຶ່ງ ລ້ານໜຶ່ງກັບອັນ 50 ພັນເນາະ 50 ພັນພີ່ນ້ອງເອີຍ. ໂອ້ ຮູ້ສຶກວ່າເງິນລົງໃດ ລົງແຮງອີ່ຫຼີ ເງິນປັ່ນປ່ວນເນາະ ເງິນໂດລາ ເງິນອັນນັ້ນກໍລົງພີ່ນ້ອງເອີຍ ປັ່ນປ່ວນຫຼາຍເນາະ ຍາມສົງການນະເນາະ. ປັ່ນປ່ວນ ບໍ່ໄດ້ຕາມກຳນົດປົກກະຕິແສນໜຶ່ງເນາະ ບໍ່ໄດ້ບາດນີ້ພີ່ນ້ອງເອີຍ 50 ປະມານນີ້ແຫຼະ ຊິໄດ້ເຂົ້າໄປຈັກໜ້ອຍເນາະ. ເອົ້າ ພີ່ນ້ອງເອີຍ ເຂົ້າໄປອັບເດດຄືກັນແລ້ວ ເຂົ້າໄປອັບເດດເບິ່ງເນາະ. ເອີ ກັບອີ່ຫຍັງວ່າໄດ້ຊື້ອີ່ຫຍັງໃຫ້ເພິ່ນ ຜ້າຕາດໃຫ້ເພິ່ນບໍ່ມື້ນະ ຄືວ່າ ຕາໜ່າງ ຕາໜ່າງເນາະ ແລ້ວເຂົ້າໄປອັບເດດເບິ່ງວ່າເພິ່ນເປັນຈັ່ງໃດເນາະ ກິນຢູ່ຈັ່ງໃດເນາະ. ແມ່ນ ເຮົາກໍຈະໄດ້ເດີນເຂົ້າໄປເລີຍ ຈັກໜ້ອຍມັນຊິຄ່ຳເນາະ ຈັກໜ້ອຍກໍເຂົ້າໄປເລີຍ. ເອົ້າ ພີ່ນ້ອງເອີຍ ເນາະ. ທາງບ່າວຫຼ້າກະຊິໄດ້ເຂົ້າໄປກັບບ່າວພອນແຫຼະພີ່ນ້ອງເອີຍ ກໍເຂົ້າໄປຕິດຕາມນຳກັນເນາະ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຫຼັງຈາກເດີນທາງມາຮອດກະ ມັນກໍຍັງເດີມໆຢູ່ ຫຼັງຈາກທີ່ເຮົາເຮັດໄປແລ້ວ ຍັງບໍ່ມີທັນຫຍັງປ່ຽນແປງພີ່ນ້ອງເອີຍ. ທາງບ່າວຫຼ້າມີຫຍັງປ່ຽນແປງບໍ່ໄດ້ ຫຼືວ່າ ກະອາດຊິເປັນ ຟັງເບິ່ງອາທິດ ອາທິດໜຶ່ງ ອາທິດໜ້າ ໄດ້ຍິນແຕ່ວ່າຜູ້ໃຫຍ່ເພິ່ນ ຄ່າວໆມາວ່າຊິຊື້ເສົາຫັ້ນແຫຼະ ຫຼືວ່າເປັນຈັ່ງໃດກໍຍັງບໍ່ຮູ້ເນາະ. ໂອ້ ບໍ່ຮູ້ວ່າເພິ່ນຂ່າວມາຊື່ ຂ່າວມາຊື່ເນາະ. ແຕ່ວ່າ ຕົກລົງ ຍັງບໍ່ທັນໄດ້ຕົກລົງຫັ້ນນະ ຖ້າວ່າເພິ່ນຕົກລົງຈັ່ງອັນຊິມາລາຍງານ ຈັ່ງວ່າຊິມາແຈ້ງໃຫ້ທຸກຄົນເບິ່ງເນາະ. ໄດ້ຍິນແຕ່ຜູ້ໃຫຍ່ເພິ່ນເວົ້າເນາະ ວ່າ ໂອ້ ຢາກຊື້ເສົາໃຫ້ກ່ອນວ່າ ຊື້ເສົາດິນເສົາຫຍັງຫັ້ນນະ. ແຕ່ອັນນີ້ເດ້ ສະເພາະລາວ ຍັງບໍ່ທັນໄດ້ມີເນາະ. ແມ່ນ ກະຍັງຄ້າງ ອັນ ຍັງມີງົບຢູ່ ອັນ ເທປູນເນາະ ເທປູນ ງົບຂອງອັນແມ່ຈັນນ້ອຍນີ້ຍັງບໍ່ຫຼາຍ ຍັງເຫຼືອ 400,000. ໂອ້ ກໍບໍ່ພໍດອກເນາະ ບໍ່ພໍ ໃຜຢາກເພີ່ມເຕີມອີກມາອີກພີ່ນ້ອງເອີຍ ມາເທພື້ນໃຫ້ເພິ່ນເນາະ ກະຍິນດີ ເພີ່ມອີກຈັກ 400,000 ເນາະ ຫຼືວ່າເທົ່າໃດກໍຊິໄດ້ເນາະ ເພື່ອບາງເທື່ອ ແພງນະພວກລາວ ຄືເຮົາເຄີຍຊື້ພວກ ປູນພວກຊາຍໃດເນາະ 800,000 ຊິໄດ້ບໍ່ ຫຼືວ່າລ້ານໜຶ່ງເນາະ ມົງລ້ານໜຶ່ງຊິໄດ້ບໍ່? ຄ່າມືສ້າງ ຄ່າມືສ້າງອີກເນາະ ຊິເຂົ້າ 2 ລ້ານເລີຍ. ອັນນີ້ໃດ ເທພື້ນຊື່ໆໃດ. ແມ່ນ ເຮົາຕ້ອງເຮັດເອງແຫຼະພີ່ນ້ອງເອີຍ ເພື່ອ ເພື່ອຊິຊື້ ແມ່ນ ຊາຍ ເພື່ອຊື້ຊາຍ ປູນ ຊາຍກໍຫາຍາກອີກ ແມ່ນ ເນາະ. ເຂົາບໍ່ແບ່ງຂາຍເນາະແຖວນີ້ບໍ່? ເຂົາແບ່ງຂາຍຢູ່ບໍ່? ເຂົາຂາຍນະ ແຕ່ວ່າກໍແພງຢູ່ ແພງນະ. ມີບໍ່? ມີ ອ່ະ ກໍ ສອບນະ ສອບໜຶ່ງໜ້າຈະເປັນປະມານ 20-30 ພັນເນາະ. ໂດຍ ສອບຫີນພີ່ນ້ອງເອີຍ ແຕ່ວ່າຂີ້ຫີນ ກະຖາງມັນບໍ່ໄດ້ໃຫຍ່ນະ ກະຖາງທີ່ເຮົາໄປຊື້ເທນະ ເທຫານ ມັນກະ ຖາງໜຶ່ງກະ 30 ພັນ 30 ພັນ ແມ່ນ ຕອນນັ້ນເດ້ ແຕ່ວ່າຕອນນີ້ບໍ່ຮູ້ຄືກັນ ແພງແລ້ວ ແພງແລ້ວເດີ ວັດສະດຸກໍ່ສ້າງທາງນີ້ເນາະ ບ່າວພອນເນາະ. ສະແດງວ່າລ້ານໜຶ່ງນີ້ແທບຈະບໍ່ໄດ້ແລ້ວເນາະ ແມ່ນ ເທພື້ນຊື່ໆເນາະ ຫຼືວ່າຕອນເພິ່ນສັ່ງມາເຮັດເຮືອນກໍຈັ່ງເຮັດກໍໄດ້ ເນາະ ກໍໄດ້ ກໍໄດ້ເນາະ ອາດຊິມີ ກໍອາດຕອນເພິ່ນສັ່ງເນາະ. ຄືໃຫຍ່ມາເລີຍ ຄືມີບໍ່ ນີ້ມີຂ່າວດີຢູ່ບໍ່? ເຂົາ ອັນນີ້ເດົາໆເອົາ ຄືເທເສົາ ເສົາກໍຕ້ອງມີ ເອົາ ພີ່ນ້ອງ ຈັ່ງໃດກໍລໍຟັງຂ່າວດີແຫຼະ ຄຳວ່າຊິມີເນາະ ຄຳວ່າບໍ່ມີກະຈັກຊິວ່າຈັ່ງໃດເນາະ ພີ່ນ້ອງເອີຍ ກໍແລ້ວແຕ່ບຸນວາສະໜາຄືກັນແລ້ວເນາະ ຂອງເພິ່ນເນາະ ທັງບ່າວຫຼ້າ ແລະກໍບ່າວພອນ ກະທາງທີມງານກະງົບກໍບໍ່ມີອີ່ຫຼີພີ່ນ້ອງເອີຍ ຍອມຮັບເນາະ ກະອາໄສໃບບຸນຊາວບ້ານພີ່ນ້ອງເອີຍ ອາໄສຕົ້ນທຶນຜູ້ໃຫຍ່ແຫຼະພີ່ນ້ອງເອີຍ ຜູ້ໃດທີ່ຢາກຊ່ວຍເຫຼືອເພິ່ນເພີ່ມເຕີມເນາະ ບ່າວພອນ ກະທາງຊຸມເຮົາກະຍິນດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ ເພາະວ່າຍອມຮັບອີ່ຫຼີວ່າຊຸມເຮົານີ້ກະ ອັນ ນັກບຸນຕົ້ນທຶນຊາວບ້ານພີ່ນ້ອງເອີຍ ກໍພໍແບບຍອມຮັບອີ່ຫຼີວ່າມັນ ງົບປະມານມັນບໍ່ມີພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ ໃຜຢາກຊ່ວຍເຫຼືອເພີ່ມເຕີມ ເປັນໄມ້ເປັນຫຍັງກະຜູ້ລະເລັກລະນ້ອຍເນາະ ກະຍິນດີຮັບເອົາພີ່ນ້ອງເອີຍ ຮັບມາຊື້ໃຫ້ເພິ່ນເນາະ ພີ່ນ້ອງເອີຍ. ເອົາ ໂອເຄ ບໍ່ມີຫຍັງຫຼາຍ ເຮົາກໍຊິໄດ້ເດີນທາງໄປຫາທາງອ້າຍຄຳເພິ່ນ ແລະກະທາງເອື້ອຍເພັດສະໝອນເພິ່ນ ພີ່ນ້ອງເອີຍ. ໂອເຄ ໄປພໍ້ກັນຢູ່ພຸ້ນເລີຍ ພີ່ນ້ອງເອີຍ. ໂອເຄ.